ຫີນນີ້ຈະຍັງຢາຍສະຢູ່ທາງເໜືອ. ອັນພີ່ນ້ອງຈິນຕະນາການເບິ່ງວ່າໃນສະໄໝທີ່ວ່າເພິ່ນສ້າງໄດ້ສຳເລັດແລ້ວຫັ້ນ ບໍ່ພໍເທົ່າໃດປີກໍລວດລາຍຕ່າງໆມັນກໍຜຸພັງໄປແລ້ວ, ແຕ່ຜາສາດເຮືອນຫີນນີ້ລວດລາຍນີ້ກໍຍັງຮັກສາໄວ້ຄືເກົ່າ. ແຕ່ກໍເປັນຕາງຶດຢູ່ ຫີນເປັນກ້ອນຊ້ອນໆໆກັນໄປໄວ້. ເວລາເຂົາເຈົ້າຢູ່ທາງໃນ ເວລາມີຄົນຢູ່ທາງໃນ ກໍເປັນຕາໜ້າມະຫັດສະຈັນ. ໜ້າຂອງມັນກວ້າງ 1 ຄືບ 2 ຄືບ ພໍດີ 40 ເຊັນ 50 ເຊັນ ຕົວນີ້ລົງມາ ຕົວນີ້ມານີ້ແມັດໜຶ່ງ. ແລະບາດນີ້ທາງນີ້ ທາງນີ້ຈາກນີ້ໄປປະມານ ຂ້ອຍຄິດວ່າ 4 ແມັດ ແລ້ວເຂົາເອົາຄົນຍໍຂຶ້ນ. ມັນມີອີກອັນໜຶ່ງ ກໍຄືທາດຢູ່ຕົວນັ້ນ ຢູ່ດ້ານໜ້າຂອງຜາສາດເຮືອນຫີນ ຢູ່ດ້ານໜ້າອາດຈະເປັນແບບນີ້. ທາງດ້ານໜ້າມັນກໍງາມ. ໂດຍທີ່ວ່າເສັ້ນທາງມາຈາກທາດໂພນມາຫານີ້ ມັນກໍໃຊ້ເວລາທີ່ໄກເຕີບ. ອັນນີ້ແມ່ນຢູ່ທາງທິດໃຕ້ ກໍເປັນທາງຫຼັງ ດ້ານຫຼັງ ຈະເປັນດິນສາມແທ່ງ. ຂ້ອຍຄິດວ່າດິນສາມແທ່ງຫັ້ນເປັນດິນທີ່ວ່າເຮັດເປັນອັນນ່າ ເປັນປ່ອງຢ້ຽມ. ແລະເສັ້ນທາງຂອງຂ້ອຍຕໍ່ຈາກນີ້ໄປ ຂ້ອຍຈະເດີນທາງໄປຜາສາດເຮືອນຫີນ ຫ່າງຈາກຕົວເມືອງສະຫວັນນະເຂດຢູ່ປະມານຢູ່ 70 ກິໂລແມັດ. ຂ້ອຍຈະໃຊ້ເວລາໃນການເດີນທາງປະມານ 2 ຊົ່ວໂມງຈຶ່ງຈະຮອດ. ບໍ່ພໍເທົ່າໃດນາທີກໍຮອດແລ້ວ. ນີ້ ກຳລັງຮອດປະຕູທາງເຂົ້າພີ່ນ້ອງ. ໄປເບິ່ງອັນ ເພິ່ນຂຽນໄວ້ແນວໃດໃນປະຫວັດຂອງຜາສາດເຮືອນຫີນ. ຕອນນີ້ຂ້ອຍຮອດຜາສາດເຮືອນຫີນ. ຂ້ອຍໃຊ້ເວລາຕັ້ງແຕ່ຢູ່ສະຫວັນນະເຂດນີ້ປະມານ 12 ໂມງ ແລະຂ້ອຍຮອດຜາສາດເຮືອນຫີນແມ່ນເວລາ 2 ໂມງແລງ. ດັ່ງນັ້ນຂ້ອຍຈຶ່ງໃຊ້ເວລາໃນການເດີນທາງພໍດີ 2 ຊົ່ວໂມງເຕັມ ເນື່ອງຈາກວ່າຫົນທາງມັນກໍບໍ່ເອື້ອອຳນວຍ. ບັດນີ້ຂ້ອຍຊິພາພີ່ນ້ອງຍ່າງເບິ່ງໃນບໍລິເວນອ້ອມໆຂອງຜາສາດເຮືອນຫີນຊະກ່ອນ. ຫຼັງຈາກນັ້ນກໍ ຫຼັງຈາກເຮົາເບິ່ງຢູ່ທາງນອກແລ້ວ ແລ້ວເຮົາກໍຈະເຂົ້າໄປເບິ່ງຢູ່ທາງໃນວ່າມີຫຍັງແດ່ເນາະ. ເວົ້າເລື່ອງປະຫວັດຄວາມເປັນມາກ່ຽວກັບຜາສາດເຮືອນຫີນນີ້ແມ່ນຄວາມເປັນມາຄືຈັ່ງໃດເນາະ, ແຕ່ຂ້ອຍຈະເລົ່າໃນສິ່ງທີ່ວ່າຂ້ອຍໄດ້ຮູ້ຈັກຈາກຜູ້ເຖົ້າຜູ້ແກ່ ຫຼືຕຳລາ ຫຼືພື້ນທີ່ເວົ້າປາກຕໍ່ປາກກັນມາເນາະ. ຕາມການບອກເລົ່າຕໍ່ປາກ ສືບທອດກັນມາຫຼາຍຍຸກຫຼາຍສະໄໝ ແລະ ປຶ້ມຕຳລານທີ່ຕົກທອດມາຕັ້ງແຕ່ພຸ້ນແຫຼະ ປູ່ຍ່າຕາຍາຍ ແລະ ມີລຸງອັນໜຶ່ງຊື່ວ່າ ລຸງມະຫາກັນ ບ້ານເຫຼົ່າໝາກຫູດ ເມືອງໄຊພູທອງ ທີ່ເປັນເຈົ້າກົກເຈົ້າເຫຼົ່າ ກໍຄືຜູ້ທີ່ເປັນເ ເຈົ້າກວານ ເຈົ້າລ່າມຂອງເຮືອນຫີນນີ້ ໄດ້ບັນທຶກໄວ້ວ່າ ສະໄໝອານາຈັກສີໂຄດຮຸ່ງເຮືອງຍຶດອຳນາດຫັ້ນ ໄດ້ມີສອງອ້າຍນ້ອງຊື່ວ່າຂຸນອັງຄະລາດ ແລະ ອົມມະລາດ. ສອງອ້າຍນ້ອງນີ້ໄດ້ພາກັນສ້າງປາສາດເຮືອນຫີນຂຶ້ນມາໃນປີ ຄ.ສ. 1500 ຫາ 700. ອັນນີ້ແມ່ນຈຸດປະສົງໃນການສ້າງກໍເພື່ອຢາກບວງສວງ ຫຼື ນົບໄຫວ້ຕາມສາສະໜາຂອງ ຢູ່ໃນສະໄໝນັ້ນແມ່ນສາສະໜາພາມ. ປາສາດເຮືອນຫີນໄດ້ມີການບູລະນະມາຢູ່ສາມຍຸກສາມສະໄໝ. ສະໄໝທຳອິດນີ້ແມ່ນໄດ້ມີການບູລະນະໃນສະໄໝຮຸ່ງເຮືອງ ສະໄໝຂອມຮຸ່ງເຮືອງ ແລະກະສະໄໝທີສອງແມ່ນສະໄໝເຈົ້າໄຊຍະເສດຖາທິລາດແຫ່ງອານາຈັກລາວລ້ານຊ້າງຫັ້ນ ຊຶ່ງເປັນໃນສະໄໝນັ້ນແມ່ນເປັນສະໄໝທີ່ມີຄວາມຮຸ່ງເຮືອງເລື່ອງເຫຼື້ອມທາງດ້ານພຸດທະສາສະໜາ ແລະເພິ່ນກໍໄດ້ມີການຕົກແຕ່ງກັນໃໝ່ ແລະໃນໄລຍະທີສາມແມ່ນສະໄໝອານາຈັກລາວລ້ານຊ້າງເສຍເອກະລາດ ປະຊາຊົນລາວຈຳນວນຫຼວງຫຼາຍຖືກກວາດຕ້ອນໄປຢູ່ໄທຢູ່ໃນສະໄໝນີ້ ເປັນສະໄໝທີສາມ. ທຸກຊິ້ນສ່ວນຂອງປາສາດເຮືອນຫີນແມ່ນໄດ້ສ້າງດ້ວຍຫີນທັງໝົດ ຄືພີ່ນ້ອງເຫັນແລ້ວແມ່ນຈະສ້າງດ້ວຍຫີນທັງໝົດ. ຫີນກໍຫີນເປັນກ້ອນທີ່ບັກໃຫຍ່ ແຕ່ລະກ້ອນນີ້ກໍຈະສັງເກດເບິ່ງວ່າມັນຈະເປັນຮູຢູ່ສີ່ຮູ. ແລ້ວວ່າຖ້າວ່າເວົ້າເລື່ອງຊິ້ນສ່ວນນະ ຢູ່ທາງດ້ານຕາເວັນອອກຂອງປາສາດເຮືອນຫີນນີ້ມີຄວາມກວ້າງຢູ່ 21 ແມັດ ແລະ ຍາວນີ້ແມ່ນ 24 ແມັດ. ດ້ານຕາເວັນຕົກມີລານກວ້າງ 20 ແມັດ ຍາວ 17 ແມັດ 17.50 ແມັດ. ທິດເໜືອ ແລະ ທິດໃຕ້ມີຄວາມຍາວຢູ່ 85 ແມັດ. ສະເພາະຕົວເຮືອນຫີນຍາວແມ່ນ 16.50 ແມັດ. ເພິ່ນຈັດວາງນະມັດສະການ ໝາຍເຖິງວ່າເພິ່ນໄດ້ມີການຈັດວາງນະມັດສະການເຮັດບຸນປະເພນີນະ ແມ່ນເດືອນ 4 ເພັງຂອງທຸກໆປີ ແມ່ນເພິ່ນໄດ້ຈັດງານ. ກໍເປັນຂໍ້ສັນນິຖານ ແລະ ຂໍ້ສົງໄສຢູ່ບ່ອນວ່າ ເປັນຫຍັງປາສາດເຮືອນຫີນນີ້ຈັ່ງວ່າເປັນກ້ອນຫີນບັກໃຫຍ່ມາກໍ່ລຽງກັນຂຶ້ນ ແລະ ໃນສະໄໝນັ້ນແນ່ນອນວ່າເຂົາເຈົ້າຊິບໍ່ມີເຄື່ອງຈັກເຄື່ອງລາງດອກໃນການຍົກກ້ອນຫີນທີ່ໃຫຍ່ຂຶ້ນມາຢອງກັນແບບນີ້ ແລະ ກໍຕັດແບບນີ້. ຊ່ວງໜຶ່ງທີ່ຂ້ອຍມາທ່ຽວປາສາດເຮືອນຫີນ ຫຼື ມາເລາະເບິ່ງແຕ່ກ່ອນນະ ປະມານ 15 ປີຫຼັງນີ້ແມ່ນມີຜູ້ເຖົ້າຜູ້ໜຶ່ງ ລາວເຮືອນລາວຢູ່ທາງນັ້ນ ລາວເວົ້າວ່າສະໄໝກ່ອນນີ້ແມ່ນປາສາດເຮືອນຫີນນີ້ເປັນປາສາດທີ່ຮຸ່ງເຮືອງເຫຼືອງເຫຼື້ອມທີ່ສຸດ ແບບມັນເປັນຫໍປາສາດລາຊະວັງທີ່ວ່າສວຍງາມທີ່ສຸດຫັ້ນນະ. ແລະ ຫຼັງຈາກນັ້ນແຫຼະ ເປັນຫຍັງປາສາດເຮືອນຫີນຈຶ່ງມີການມ້າງເພ ຫຼືວ່າຊຸເຈື່ອນເນາະ? ຕາມຕຳລັບຕຳລາປະຖົມປະຖານເວົ້າສືບທອດກັນມາວ່າ ແຕ່ກ່ອນຫັ້ນມັນມີຍັກ ເອີ້ນວ່າຄົນເຈັດສອກຫັ້ນ ຢູ່ທາງເບື້ອງປະເທດໄທທາງນັ້ນ ມັນມີວັດອັນໜຶ່ງ ຍັກທີ່ອາໄສຢູ່ຫັ້ນ ແລະ ຢູ່ໃນປາສາດເຮືອນຫີນນີ້ມີລູກ ມີນາງສີດາ ນາງສີດາກໍເປັນຄົນທີ່ວ່າງາມທີ່ສຸດຢູ່ໃນເມືອງແຫ່ງນີ້ນະ ແລະກະຍັກນີ້ຢາກໄດ້ນາງສີດານີ້ມາເປັນເມຍ ແລະກະມີການຕໍ່ສູ້ກັນ ກໍເປັນເວລາ 7 ມື້ 7 ຄືນ ໂດຍທີ່ວ່າຂີ່ມ້າມະນີກາບຕີກັນຢູ່ ແລະ ນາງສີດານັ້ນຢູ່ທາງໃນຫັ້ນ ແລະ ຫຼັງຈາກນັ້ນເຮັດໃຫ້ປາສາດເຮືອນຫີນນີ້ຈັ່ງມີການຊຸເຈື່ອນກັນ ສຸດທ້າຍຍັກກໍບໍ່ຊະນະ. ດັ່ງນັ້ນຈຶ່ງເປັນເຫດໃຫ້ປາສາດເຮືອນຫີນນີ້ຖືກມ້າງເພທຳລາຍ ແລະ ກໍເປັນຫີນກ້ອນບັກໃຫຍ່ນີ້ຊຸເຈື່ອນ. ອັນນີ້ແມ່ນຕຳລັບຕຳລາທີ່ເວົ້າສືບທອດກັນມາໃນສະໄໝກ່ອນ, ແຕ່ວ່າຂໍ້ມູນຄວາມຈິງແທ້ໆ ເຮົາກໍບໍ່ຮູ້, ເຮົາກໍໄດ້ຍິນຕັ້ງແຕ່ຜູ້ເຖົ້າຜູ້ແກ່ທີ່ວ່າໄດ້ເລົ່າມາຢູ່ໃນສະໄໝນັ້ນ. ນີ້ມັນຈະເປັນຮູ ຕາມຜູ້ເຖົ້າຜູ້ແກ່ເພິ່ນວ່າ ເປັນຫຍັງຫີນນີ້ຈຶ່ງເປັນຮູ? ແຕ່ກ່ອນນະ ຄົນສະໄໝກ່ອນນະ ເຂົາເຈົ້າເຮັດ ຂົາເຈົ້າເຮັດນີ້ແມ່ນເຂົາເອົາເຫຼັກມາຊີ້ ເຫຼັກມາຊີ້ເປັນຮູ ເຫຼັກມາຊີ້ເປັນຮູ ແລ້ວເອົາເຫຼັກນະສອດເຂົ້າທາງກາງ ແລ້ວພາກັນຫາມ. ເປັນກໍ່ຂອງ ເປັນປາສາດ. ອັນນີ້ແມ່ນຕຳນານໜຶ່ງອີກທີ່ໄດ້ເລົ່າສືບທອດກັນມາປາກຕໍ່ປາກ. ຄົນສະໄໝກ່ອນນີ້ມັນບໍ່ຄືຄົນສະໄໝນີ້ເປັນຄົນເຮັດເຮືອນເນາະ. ສະໄໝນີ້ນະເຮັດເຮືອນນີ້ປະມານປີໜຶ່ງກໍແລ້ວແລ້ວ ຫຼືເຮັດວັດເຮັດວານີ້ປະມານປີໜຶ່ງສອງປີກໍແລ້ວແລ້ວ ເພາະວ່າເອົາເງິນເຮັດ ແລະກະໃຊ້ດ້ວຍເຄື່ອງຈັກຫັ້ນນະ. ແຕ່ຄົນໃນສະໄໝກ່ອນ ເວລາເຂົາເຈົ້າເຮັດເຮືອນ ເຂົາເຈົ້າໃຊ້ເວລາຫຼາຍສິບປີຈຶ່ງແລ້ວ ເປັນຊົ່ວຄົນໜຶ່ງ. ດັ່ງນັ້ນ ເຫດຜົນທີ່ວ່າເວລາເຂົາເຈົ້າຍົກວັດຖຸທີ່ໜັກຂຶ້ນນີ້ນະ ເຂົາໃຊ້ຄົນໝົດບ້ານມາເຮັດ ແລ້ວກໍຖູໄປຖູມາຢູ່ນີ້ ຫີນ ຈົນວ່າຫີນເປັນແທ່ງເປັນແທ່ງ ແລ້ວກໍຍໍຂຶ້ນ. ອັນນີ້ກໍເປັນຕຳລັບຕຳລາທີ່ເວົ້າຕໍ່ໆປາກກັນມາເນາະ ແລະ ສັງເກດເບິ່ງວ່າ ສິລະປະທີ່ຂວັດຫັ້ນນະ ອັນນີ້ແມ່ນຂ້ອຍຄິດເອງເນາະ. ສິລະປະແບບນີ້ຄິດວ່າສິລະປະຢູ່ໃນຊ່ວງຂອງເຈົ້າໄຊຍະເສດຖາທິລາດນີ້ ເປັນຜູ້ຂວັດລິງລາຍແບບນີ້. ຮູບລັກສະນະເປັນສິລະປະມາຈາກເມືອງວຽງຈັນ. ມັນຈະມີຮູບກົ້ນຫອຍ ຮູບດອກໄມ້ ແລ້ວກໍມີຮູບອີ່ຫຍັງກ່ອນນັ້ນນະ ຮູບນາກເນາະ. ຮູບນາກນີ້ກໍຄືວ່າສະໄໝໄຊຍະເສດຖາທິລາດນີ້ ເປັນສະໄໝທີ່ມີການຮຸ່ງເຮືອງດ້ານສາສະໜານີ້ທີ່ສຸດຢູ່ໃນສະໄໝກ່ອນ. ເພິ່ນກໍເລີຍຢາກໃຫ້ປາສາດເຮືອນຫີນຢູ່ໃນຍຸກທີສອງຫັ້ນ ກໍມີການດັດແກ້. ອັນນີ້ກໍເປັນຈຸດໜຶ່ງອີກ. ໂອເຄ ຂ້ອຍໄດ້ບໍລິຈາກແລ້ວ ແລ້ວກໍມີທູບ ນີ້ ເອົາທູບອັນໜຶ່ງ. ແລ້ວຢູ່ທາງໃນນີ້ ຊິມີຫຍັງແດ່ທາງໃນ? ແລະ ປາກົດວ່າ ຫີນນີ້ຈະຍັງຢາຍສະຢູ່ທາງເໜືອ. ອັນພີ່ນ້ອງຈິນຕະນາການເບິ່ງວ່າໃນສະໄໝທີ່ວ່າເພິ່ນສ້າງໄດ້ສຳເລັດແລ້ວຫັ້ນນະ ເປັນປາສາດທີ່ວ່າເຫຼື້ອມຍິບໆ ຄືເຮົາເຫັນຢູ່ໃນໜັງ ຢູ່ໃນຮູບເງົາຫັ້ນແຫຼະ. ແລະ ຢູ່ໃນຕຳລາໜຶ່ງກໍເພິ່ນເວົ້າວ່າ ປາສາດເຮືອນຫີນນີ້ແມ່ນສ້າງຂຶ້ນຢູ່ໃນຍຸກສະໄໝຂອງວັດພູຈຳປາສັກ ແລະກະທາດພະນົມ ທາດເມືອງເກົ່ານະ ຢູ່ໃນຍຸກດຽວກັນ. ມັນມີຫຼາຍຕຳລາ ກໍບໍ່ຮູ້ວ່າຊິເຊື່ອຕຳລາໃດ ກະໜ້າຈະຖືກຢູ່ແຫຼະ ບໍ່ຕຳລາໃດກໍຕຳລາໜຶ່ງ. ຢູ່ທາງໃນນີ້ກໍຈະເປັນຫໍປາສາດທີ່ວ່າງາມ ແລະກະເພິ່ນໄດ້ມັດໄວ້ເພື່ອຢ້ານມັນບຸຜຸພັງລົງມາ. ໂອເຄ ຂ້ອຍຊິບູຊາຊະກ່ອນ ບູຊາ. ຄັນເປັນໜ້າໃຫຍ່ໆ ດັງໃຫຍ່ໆ ຕາໃຫຍ່ໆ ນີ້ແມ່ນພະພຸດທະຮູບທີ່ສ້າງຂຶ້ນໃນສະໄໝຂອມຮຸ່ງເຮືອງ ເພາະໃນສະໄໝນັ້ນຄົນຂອມຈະໜ້າໃຫຍ່ໆ ຕາໃຫຍ່ໆ. ອັນນີ້ແມ່ນຜູ້ເຖົ້າຜູ້ແກ່ໄດ້ບອກຂ້ອຍວ່າ ຖ້າເຫັນແບບນີ້ລະອາດຈະແມ່ນສ້າງຂຶ້ນໃນສະໄໝນັ້ນ. ປາສາດເຮືອນຫີນເປັນປາສາດທີ່ສວຍງາມ ແລະກະມີຫີນຊ້ອນກັນຢູ່ເທິງໆຫັ້ນ ເປັນຫີນ ແລະກະມີລວດລາຍທີ່ສວຍງາມ ສ້າງຕັ້ງຂຶ້ນ ແຕ່ດົນແລ້ວ ປະມານ 1500 ປາຍກວ່າປີແລ້ວ ຈັກເທົ່າໃດເຊັ່ນຄົນແລ້ວ ແຕ່ວ່າລວດລາຍນີ້ຍັງບໍ່ໄດ້ລຶບຈັກເທື່ອ. ຄືຢູ່ໃນຍຸກໃນສະໄໝນີ້ແມ່ນ ຄືລວດລາຍຕ່າງໆ ທີ່ວ່າຂວັດໄວ້ຢູ່ໃນວັດວາອາຮາມຫັ້ນນະ ບໍ່ພໍເທົ່າໃດປີກໍລວດລາຍຕ່າງໆ ມັນກໍຜຸພັງໄປແລ້ວ ແຕ່ປາສາດເຮືອນຫີນນີ້ລວດລາຍນີ້ກໍຍັງຮັກສາໄວ້ຄືເກົ່າເນາະ. ອັນນີ້ແມ່ນໄມ້ທີ່ຄ້ຳໄວ້ຢ້ານມັນຫັກລົງມາ ບໍ່ແມ່ນສ້າງຂຶ້ນໃນສະໄໝກ່ອນ ສ້າງຂຶ້ນມາໃນສະໄໝນີ້ ຢ້ານມັນຫັກ ເພາະວ່າຫີນມັນກໍຫຼາຍ ມັນໜັກ ໃສ່ຫຼາຍເທົ່າໃດໂຕນ. ຫີນທີ່ເພິ່ນເອົາມາເປັນຫີນທີ່ບັກໃຫຍ່ເນາະ ເປັນຫີນແທ່ນດຽວ ຍໍຂຶ້ນມາຕັ້ງນີ້ ແລ້ວກໍຕັ້ງເປັນຊ້ອນໆ ແບບດຽວກັບຂັນໃສ່ບາດ ລວດລາຍ. ສິບປາກເວົ້າບໍ່ທໍ່ຕາເຫັນ ສິບຕາເຫັນບໍ່ທໍ່ມືຄ້ຳ. ພີ່ນ້ອງຄັນຢາກຮູ້ຈັກ ແລະ ຢາກສຳຜັດດ້ວຍຕົວຂອງທ່ານເອງ ກໍສະຫຼະໂອກາດອັນມີຄ່າ ແລະ ສະຫຼະເວລາມາລອງທ່ຽວເບິ່ງໄດ້ເນາະ. ເພິ່ນຈະຈັດງານບຸນປະຈຳປີຂອງປາສາດເຮືອນຫີນນີ້ແມ່ນເດືອນ 4 ເພັງ. ເບິ່ງຂ້ອຍ ເພິ່ນຈະຈັດງານໃນເດືອນ 4 ເພັງຂອງທຸກໆປີ. ເດືອນ 4 ເພັງກໍຄືເດືອນ 4 ລາວຂອງທຸກໆປີ ເພິ່ນຈະຈັດແຫຼະ. ແລະ ຫວ່າງຂ້ອຍກາຍມານີ້ ຂ້ອຍກໍເຫັນບາງພໍ່ຄ້າຊາວຂາຍກໍໄດ້ເລີ່ມມາຕິດຕັ້ງຫ້າງຮ້ານເພື່ອຈະຂາຍເຄື່ອງ ຈະເປັນລວດລາຍ. ອັນນີ້ຂ້ອຍຄິດວ່າ ຂ້ອຍຄິດໃນໃຈເນາະ ມັນເປັນລາຍແບບນີ້ກໍຄືເພິ່ນໃຊ້ຫີນ ເພິ່ນໃຊ້ເຫຼັກ ຄືວ່າຕັດແລ້ວກໍຂວັດເປັນແກະສະຫຼັກອອກມາ. ແຕ່ກ່ອນຄິດວ່າອາດຈະເປັນລວດລາຍທີ່ວ່າສວຍງາມກວ່ານີ້ ແຕ່ວ່າມັນດົນແລ້ວມັນກໍຈະເຮັດໃຫ້ຜຸພັງລົງໄປເນາະ. ໂອເຄ ອັນຕາມທີ່ຂ້ອຍເວົ້າມາຫວ່າງກີ້ຫັ້ນແມ່ນ ເຫັນບໍ່ ຈະຫີນແຕ່ລະກ້ອນມັນກໍຈະເປັນຮູ ແລ້ວກໍຈະເປັນຮູ ເປັນຮູ ເພາະວ່າເຈາະເປັນຮູນີ້ ເພິ່ນກໍຈະໃຊ້ເຫຼັກປ້ອນເຂົ້າ ແລ້ວກໍຫາມ ໃຊ້ຄົນຫາມ ຫາມຂຶ້ນມາຕັ້ງ. ແລ້ວກໍມີຕົ້ນກົກດອກຈຳປາຢູ່ທາງຫັ້ນ. ເພິ່ນເວົ້າວ່າກົກດອກຈຳປາສອງຕົ້ນນີ້ແມ່ນປູກຕັ້ງແຕ່ໃນສະໄໝກ່ອນພຸ້ນລະ ສະໄໝປາສາດເຮືອນຫີນ. ຂ້ອຍຊິບໍ່ໄດ້ຍ່າງໄປທາງນັ້ນ ມີແຕ່ຊິເບິ່ງຢູ່ທາງນອກເອົາ ແລ້ວກະຢູ່ທາງນັ້ນກໍມີແຕ່ຫີນເນາະ ຫີນທີ່ມັນຕົກລົງມາຢູ່ດ້ານເທິງຫັ້ນ ທີ່ວ່າມ້າມະນີກາບຫັ້ນ ເຕັ້ນໄປເຕັ້ນມາຢູ່ໃນຈອມຂອງປາສາດເຮືອນຫີນ ເຮັດໃຫ້ຕີນມ້ານີ້ຖືກກັບປາສາດ ຫຼືຖືກກັບກ້ອນຫີນນະ ເຮັດໃຫ້ກ້ອນຫີນນີ້ຕົກລົງມານີ້. ອັນນີ້ຍ້ອນອັນມ້າມະນີກາບຂອງຍັກ ແລະກະມາຕໍ່ສູ້ກັບຢາກໄດ້ນາງສີດາມາເປັນເມຍຫັ້ນ ແຕ່ສຸດທ້າຍຍັກກໍບໍ່ຊະນະ. ອັນນີ້ແມ່ນຕຳລາໜຶ່ງທີ່ເພິ່ນໄດ້ເວົ້າສູ່ຟັງ. ແຕ່ມັນກໍເປັນຕາງຶດຢູ່ເນາະ ຄົນໃນສະໄໝກ່ອນເຂົາເຈົ້າເຮັດ ເວລາເຂົາເຈົ້າເຮັດ ເຂົາກໍເຮັດໝົດບ້ານໝົດເມືອງແຕ່ກ່ອນ ແຕ່ລະມື້ກໍລົງມາຢູ່ ມາເຕົ້າມາລົມກັນ ແລ້ວກໍພາກັນເຮັດເຮືອນເຮັດຊານ ບໍ່ຄືສະໄໝນີ້. ສະໄໝນີ້ຄົນເຮັດເຮືອນບໍ່ຮອດ 20 ຄົນແລ້ວແຫຼະ. ອັນນີ້ກໍເປັນຈຸດໜຶ່ງທີ່ວ່າເຮັດໃຫ້ປາສາດເຮືອນຫີນນີ້ງາມ ເພາະວ່າເອົາຄົນເຮັດ ເອົາຄົນເຮັດ ບໍ່ແມ່ນເອົາເຄື່ອງຈັກ. ແນ່ນອນເອົາຄົນເຮັດມັນກໍຈະມີຄວາມປານີດກວ່າ ມັນມີສິລະປະກວ່າທີ່ເອົາຂອງເຄື່ອງຈັກເຮັດ. ມັນເປັນສິລະປະທີ່ງາມທີ່ສຸດ. ສິລະປະແບບດຽວກັບສິລະປະຢູ່ເມືອງວຽງຈັນເລີຍ ອັນດຽວກັນເລີຍ. ເປັນສິລະປະທີ່ງາມ. ໂອເຄ ບາດນີ້ຂ້ອຍຊິພາພີ່ນ້ອງຍ່າງອອກໄປທາງນອກໆ ໄປຍ່າງອອກນອກໆ ແລ້ວກໍຈະກັບ. ແຕ່ມໍ່ໆ ແລ້ວຈັກໜ້ອຍເພິ່ນກໍຈັດງານປະຈຳປີ ເດືອນ 4 ເພັງ ງານປະຈຳປີບຸນນະມັດສະການຂອງປາສາດເຮືອນຫີນນີ້. ຖ້າຜູ້ໃດພີ່ນ້ອງມີໂອກາດຢາກມາເລາະ ຢາກມາຊົມ ກໍສາມາດມາໄດ້ ເສຍສະຫຼະເວລາອັນມີຄ່າມາໄດ້. ເພິ່ນວ່າເປັນງານບຸນທີ່ໃຫຍ່ທີ່ສຸດພຸ້ນແຫຼະ ແລະກະຢູ່ໃນເມືອງໄຊພູທອງນີ້ກະຈະມີງານບຸນອີກຫຼາຍໆງານ ບໍ່ວ່າຈະເປັນງານບຸນຢູ່ພະທາດໂພນ ຈະເປັນງານບຸນອີກອັນໜຶ່ງ ແລະກະບຸນປາສາດເຮືອນຫີນນີ້ເປັນບຸນທີ່ວ່າໃຫຍ່ນະ ຄົນແຖວນີ້ ຄົນໝົດປະເທດນະ ຈະມາໂຮມຢູ່ໃນບໍລິເວນດັ່ງກ່າວນີ້ ຈະເຕັມໄປດ້ວຍຄົນໝົດ ຫຼາຍ ລົດຈະເຂົ້າບໍ່ໄດ້ພຸ້ນນະ. ແລະຂ້ອຍຄິດວ່າຫີນບາງອັນທີ່ມັນຫຼົງເຫຼືອໄວ້ຢູ່ໃນນີ້ນະ ແມ່ນຫີນທີ່ວ່າມັນສ້າງບໍ່ແລ້ວ ສ້າງບໍ່ແລ້ວ ແລ້ວເຮັດໃຫ້ຫີນນີ້ປະຢາງຢາຍຢູ່ນີ້. ຄິດວ່າຈຸດນີ້ເປັນຈຸດທີ່ວ່າຄົນເພິ່ນຕັດຫີນເປັນແທ່ງ ແລ້ວແກະສະຫຼັກລວດລາຍ ຫຼືອີກຢ່າງໜຶ່ງອາດຈະແມ່ນຫີນດັ່ງກ່າວນີ້ແມ່ນຫີນທີ່ມັນເຫຼືອໃນການກໍ່ສ້າງຫັ້ນ ແລ້ວກະປະຢາງຢາຍໄວ້ຕົວນີ້. ຂ້ອຍໄດ້ຍິນຜູ້ເຖົ້າວ່າມັນມີຫີນກ້ອນໜຶ່ງທີ່ຄ້າງຢູ່ງ່າໄມ້ ບໍ່ຮູ້ວ່າມັນຢູ່ໃສ. ຊິພາພີ່ນ້ອງເລາະໆຫາເບິ່ງຫີນທີ່ມັນຄ້າງຢູ່ງ່າໄມ້. ຫີນຕົວນັ້ນແມ່ນເວລາຄົນສະໄໝກ່ອນ ຄົນບູຮານ ເພິ່ນເຮັດປາສາດເຮືອນຫີນນີ້ ແລະມັນມີກາບິນມາ ມີກາບິນມາແລ້ວຢາກຮ້າຍເລີຍແກວ່ງກ້ອນຫີນນີ້ຄ້າງຢູ່ງ່າໄມ້ ບໍ່ຮູ້ວ່າມັນຢູ່ຫວ່າງໃດ ກະເລາະໆຫາເບິ່ງ. ງາມຫຼາຍ. ແຕ່ວ່າຈະສັງເກດເບິ່ງວ່າຜ້າອັນນະ ເພິ່ນເອີ້ນວ່າ ຂ້ອຍບໍ່ຮູ້ວ່າຊິເອີ້ນວ່າຫຍັງ ຕົວນີ້ມັນຈະມີແຕ່ລະຈຸດ ແຕ່ລະຈຸດ ແລ້ວກໍຈະມີຮູບນາກ ໜຶ່ງ ສອງ ສາມ ສີ່ ຫ້າ ຮູບນາກຫ້າໂຕ ເປັນສິລະປະທີ່ຂວັດ ທີ່ເປັນລວດລາຍ ເປັນດອກໄມ້ ເປັນດອກໄມ້ ເປັນເຄືອ ເປັນຫຍັງ ງາມ. ອັນນີ້ແມ່ນທາງດ້ານຫຼັງຂອງປາສາດເຮືອນຫີນ. ຢູ່ບໍລິເວນອ້ອມໆກໍຈະມີຕົ້ນໄມ້ ນີ້ ຕົ້ນໄມ້ບັກໃຫຍ່ ແລະກໍຢູ່ທາງນັ້ນແມ່ນແມ່ນ້ຳຂອງ ແມ່ນ້ຳຂອງອ້ອມ ເປັນແມ່ນ້ຳຂອງ. ເບິ່ງ ຊິພາພີ່ນ້ອງຍ່າງອອກໄປເບິ່ງທາງແມ່ນ້ຳຂອງ. ໂອ້ ລືມເຫັນຕົວນີ້. ອັນນີ້ແມ່ນເພິ່ນເຮັດໃນການບູຊາຕິ ໃນງານປະຈຳປີ ບຸນປະຈຳປີຂອງປາສາດເຮືອນຫີນ ເຮັດຢູ່ໃນສະໄໝປັດຈຸບັນນີ້ ອັນນີ້ບໍ່ແມ່ນສະໄໝກ່ອນ. ແລະ ຫົວຂັ້ນໄດທາງຂຶ້ນນີ້ເພິ່ນເຮັດໃນສະໄໝນີ້ ບໍ່ແມ່ນໃນສະໄໝທີ່ສ້າງຂຶ້ນກັບປາສາດເຮືອນຫີນ. ຊິພາພີ່ນ້ອງຍ່າງອອກໄປທາງແມ່ນ້ຳຂອງ ໄປເບິ່ງພາບບັນຍາກາດ. ຍັງມີໝາກຫີນຢັງຢາຍອອກມາທາງນອກຄືກັນ ເປັນໝາກຫີນທີ່ກໍ່ສ້າງຫໍປາສາດເຮືອນຫີນ ຍັງມີເສີຍ ມັນຢາຍອອກມາທາງນອກ. ເດ້ ມັນຈະເປັນແມ່ນ້ຳຂອງເດີ ທາງໄກໆ ຂາວໆ ແມ່ນ້ຳຂອງ. ຢູ່ກາງຂອງກໍມີເກາະ ມີເກາະ ມີດອນ. ຮູ້ຊິທາງໄປທາງໃດວະ? ບໍ່ໄປລະ ຢູ່ວັງນີ້ກໍໄດ້. ເປັນແມ່ນ້ຳຂອງ ແລະຕາເວັນນີ້ມັນຈະຕົກລົງໄປທາງນັ້ນ. ເວລາຕາເວັນຈະຕົກລົງທາງນັ້ນ ໃນສະໄໝກ່ອນຫັ້ນນະ ເຮັດໃຫ້ແສງຕາເວັນສາດມາໃສ່ເບື້ອງຫຼັງຂອງປາສາດເຮືອນຫີນ ເຮັດໃຫ້ປາສາດເຮືອນຫີນໃນສະໄໝກ່ອນ ຂ້ອຍຄິດວ່າເປັນປາສາດທີ່ວ່າມີສະເໜ່ ແລະກໍສວຍງາມທີ່ສຸດຢູ່ໃນສະໄໝກ່ອນ. ໂອເຄ ບາດນີ້ກໍຢາກໝົດແລ້ວແຫຼະ ພາພີ່ນ້ອງຍ່າງອ້ອມມາເບິ່ງກ້ອນຫີນທີ່ສ້າງຂຶ້ນໃນສະໄໝບູຮານ. ອັນນີ້ກໍຄືຄວາມເກັ່ງຂອງຄົນໃນສະໄໝນັ້ນ ກໍບໍ່ທຳມະດາ. ຄິດວ່າຄົນສະໄໝນີ້ ຖ້າວ່າເອົາຄົນເຮັດໂດຍທີ່ບໍ່ມີການໃຊ້ເຄື່ອງຈັກ ກໍເປັນການທີ່ຫຍຸ້ງຍາກຫຼາຍ ຫຼືບາງທີອາດຈະເຮັດບໍ່ໄດ້ຄືເພິ່ນ. ຫຼາຍຄົນວ່າການເຮັດຫໍເຮັດເຮືອນຕ່າງໆນີ້ນະ ສະໄໝກ່ອນເປັນເສົາເປັນຫຍັງ ເຂົາເຈົ້າ ເຂົາເອົາຄົນເຮັດ ແລະກະໂດຍທີ່ວ່າເອົາຄົນເຮັດແລ້ວ ແລະກະມີການເສກສັນບວງສວງຫຍັງຕ່າງໆ ບູຊາຜີສິ່ງສັກສິດຕ່າງໆໃຫ້ມາຊ່ອຍ. ດັ່ງນັ້ນ ເຮັດຫຍັງກໍຈະໄດ້. ອັນນີ້ແມ່ນຄວາມເຊື່ອຂອງຄົນໃນສະໄໝກ່ອນຫັ້ນ. ດັ່ງນັ້ນແຫຼະ ຈົນມາຮອດສະໄໝນີ້ກໍ ຄົນລາວເຮົາກໍມີຄວາມເຊື່ອຢູ່ສອງຢ່າງ ເຊື່ອຂອງອັນເລື່ອງສາສະໜາ ແລະກໍເຊື່ອກ່ຽວກັບຜີ ແລະເຊື່ອກ່ຽວກັບບັນພະບຸລຸດທີ່ສືບທອດກັນມາຈົນມາຮອດປັດຈຸບັນນີ້. ອັນນີ້ແມ່ນຄົນເຮົາມີຄວາມເຊື່ອ. ໂອເຄ ແລະຢູ່ທາງນີ້ກໍຈະເປັນວັດ ເປັນວັດ ບໍ່ໄດ້ມີຫຼາຍເດ້ ວັດກໍມີອັນດຽວນະ. ຮູ້ບໍ່ ອັນໝາກຫີນນີ້ທີ່ມັນຄ້າງຢູ່ງ່າໄມ້ ຮູ້ບໍ່ ຢູ່ຫວ່າງໃດ? ເພິ່ນວ່າໝາກຫີນໂຕນີ້ມັນຄ້າງຢູ່ງ່າໄມ້ຫັ້ນນະ ບໍ່ຮູ້ບໍ່? ບໍ່ຮູ້. ຊຸມເຈົ້າຢູ່ບ້ານນີ້ບໍ່? ນາບໍ່. ນາບໍ່. ເຂົ້າໄປນີ້ກໍໄດ້ບໍ່? ໄດ້ບໍ່? ໝາກຫີນທີ່ເພິ່ນຊ້ອນກັນໄວ້. ຂ້ອຍຄິດວ່າທາດ ຫຼືວ່າອັນໃດຈັກຢ່າງໜຶ່ງ ອັນນີ້ອາດຈະບໍ່ໄດ້ສ້າງຂຶ້ນ ໃນການກໍ່ສ້າງເຮືອນຫີນ ອາດຈະສ້າງຂຶ້ນຢູ່ໃນຍຸກໃດຍຸກໜຶ່ງ ເພາະວ່າມັນມີຢູ່ສາມຍຸກເດ້. ຈະເປັນຫີນລຽນກັນລອຍຊອຍຂຶ້ນເລີຍ ແລະຫີນແຕ່ລະກ້ອນນີ້ກໍຈະເອົາມາແປະໆໆກັນ ກໍຈະພຽງລິດໆໆກັນໄປເລີຍ. ເຫັນບໍ່? ຈະພຽງກັນເລີຍ. ເພິ່ນຕັດນີ້ແນ່ນອນຂະໜາດ ເຮັດຊ້ອນກັນ ຊ້ອນກັນ. ຫີນກ້ອນນີ້ຄືມັນຊິຕົກລະ ແຕ່ຢ້ານມັນຕົກໃສ່. ກະຫີນບາງກ້ອນກະໝິ່ນໆ ທີ່ວ່າຄ້າງໄວ້ ແຕ່ກໍເປັນຕາງຶດຢູ່ ຫີນເປັນກ້ອນຊ້ອນໆກັນໄປ ໄວ້ ເວລາເຂົາເຈົ້າຢູ່ທາງໃນ ເວລາມີຄົນຢູ່ທາງໃນ ກໍເປັນຕາໜ້າມະຫັດສະຈັນຢູ່. ຫີນກ້ອນນີ້ ປ້າ ຄວາມຍາວນີ້ 1 ຄືບ 2 ຄືບ 3 ຄືບ 4 ຄືບ ປະມານ 5 ຄືບ. ໜ້າຂອງມັນກວ້າງ 1 ຄືບ 2 ຄືບ ພໍດີ 40 ເຊັນ 50 ເຊັນ ແຕ່ລົງມາ ແຕ່ນີ້ມານີ້ແມັດໜຶ່ງ. ແລະບາດນີ້ທາງນີ້ ທາງນີ້ ຈາກນີ້ໄປ ປະມານ ຂ້ອຍຄິດວ່າ 4 ແມັດ ແລ້ວເຂົາເອົາຄົນຍໍຂຶ້ນ ເຂົາເອົາຍໍຂຶ້ນຈັ່ງໃດ? ແລ້ວກໍຫີນກ້ອນນີ້ກໍບໍ່ໄດ້ມີຮູບໍ່? ມີຮູອັນໜຶ່ງ ເປັນຮູເຈາະ. ມັນຕ້ອງໃຊ້ຄົນໝົດບ້ານມາຫາມຫີນກ້ອນດຽວນີ້. ປາດໂທ້ ງາມເລີຍ. ມັນມີອີກອັນໜຶ່ງກໍຄືທາດຢູ່ຕົວນັ້ນ ຫຼືບໍ່ດັ່ງນັ້ນກໍຈະແມ່ນຈຸດນັ້ນເປັນຈຸດທີ່ວ່າເຝົ້າຍາມຂອງອົງຄະລັກ ເພື່ອບໍ່ໃຫ້ສິ່ງຕ່າງໆມາທຳລາຍປາສາດເຮືອນຫີນຢູ່ໃນສະໄໝກ່ອນນີ້. ແລ້ວກໍຢູ່ທາງນີ້ກໍຈະມີອີກຫໍອີກອັນໜຶ່ງ ອາດຈະເປັນຫໍຂອງອັກຄະລັກ ຫຼືວ່າຫໍຂອງທະຫານທີ່ຍາມປາສາດເຮືອນຫີນນີ້ຄືກັນ. ມີຢູ່ສອງອັນ ຕົວນີ້ກັບຕົວນັ້ນ. ອັນນີ້ແມ່ນຂ້ອຍຄິດເອງ ແຕ່ວ່າແທ້ຈິງແທ້ຂ້ອຍກໍບໍ່ຮູ້ ຂ້ອຍກໍເດົາໄປຊື່ໆ. ກໍເປັນຫີນກ້ອນໃຫຍ່ໆທີ່ຢາຍທາງໜ້າ. ອັນນີ້ແມ່ນຢູ່ດ້ານໜ້າຂອງປາສາດເຮືອນຫີນ ຢູ່ດ້ານໜ້າອາດຈະເປັນແບບນີ້. ທາງດ້ານໜ້າມັນກໍງາມ. ເຮົາມາລອງຈິນຕະນາການເບິ່ງ ເວລາເພິ່ນສ້າງທີ່ວ່າແລ້ວຢູ່ໃນສະໄໝກ່ອນ ມັນຈະເປັນແບບສໍ່ເລີຍ ມັນຈະເປັນລວດລາຍທີ່ວ່າງາມ ແບບຄືກັນກັບຢູ່ໃນໜັງໃນປັດຈຸບັນນີ້ ໜັງທີ່ກ່ຽວກັບອັນລາຊາ ຫຼືວ່າພວກເຈົ້າຊີວິດຫັ້ນນະ ທີ່ງາມທີ່ສຸດຢູ່ໃນສະໄໝນັ້ນ. ຫຼຽວມານີ້ກໍເປັນສໍ່ ເປັນນັ້ນ ຄືຂີ້ໆນີ້ ຮຸ່ງເຮືອງເຫຼືອງເຫຼືອບນະໃນສະໄໝນັ້ນ. ແຕ່ວ່າມັນກໍຜ່ານມາຫຼາຍຍຸກຫຼາຍສະໄໝແລ້ວ ມັນກໍຕັ້ງແຕ່ດົນແລ້ວ 1500 ປາຍກວ່າປີ ຈັກເທົ່າໃດແສນຄົນ ກໍຍັງຮູບຮ່າງລັກສະນະທີ່ເປັນກ້ອນຫີນຍັງປະໄວ້ໃຫ້ຄົນລຸ້ນລູກລຸ້ນຫຼານໄດ້ເບິ່ງ ແລະກໍສຶກສາຮ່ຳຮຽນວ່າ ກົກປາຍສາເຫດທີ່ໄປທີ່ມາຂອງຄົນລາວນີ້ ມາແຕ່ໃສ ຈຸດເຫງົ້າໂຄດມາແຕ່ໃສ. ອັນນີ້ກໍເປັນອັນໜຶ່ງທີ່ເຮັດໃຫ້ຄົນເຮົາໄດ້ສຶກສາ ແລະກໍເປັນສິ່ງທີ່ມະຫັດສະຈັນຢູ່ໃນໂລກຄືກັນ ແລະເປັນບາງອັນທີ່ເປັນຫີນບາງໜ່ວຍທີ່ເພິ່ນເອົາມາສ້າງ ເປັນຫີນນຳໜໍ່ ມັນເປັນຫີນນຳໜໍ່. ຫີນນຳໜໍ່ນີ້ຈັດໄວ້ຢູ່ທາງເທິງ ແລ້ວກະຫີນທີ່ວ່າເປັນກ້ອນແຂງໆນີ້ຈັດໄວ້ຢູ່ທາງນີ້. ຫີນນຳໜໍ່ນີ້ກະເປັນແທ່ງຄືກັນ ຈະເປັນແທ່ງໄວ້. ຫີນນຳໜໍ່ນີ້ເປັນຫີນທີ່ວ່າແຂງທີ່ສຸດ ແຂງກວ່າຫີນອັນກ້ອນທຳມະດາຫັ້ນເອງ. ແລະມີກ້ອນດິນຈີ່ນີ້ ຂ້ອຍຄິດວ່າກ້ອນດິນຈີ່ອັນນີ້ ກ້ອນດິນຈີ່ເຮັດ ແຕ່ຄົນສະໄໝກ່ອນເຮັດ ເຂົາເຈົ້າເຮັດກ້ອນດິນຈີ່ນີ້ແມ່ນເຂົາເອົາດິນດາກເຮັດ ແລ້ວກໍປະສົມກັບຢາງໂບງ ໜັງສັດອີ່ຫຍັງປະມານນີ້ລະ. ບໍ່ໄດ້ມີໄດ໋ຄອນກຣີດຄອນຫຍັງ ຊີມັງບໍ່ໄດ້ມີ ແບບເຂົາເຮັດຈາກທຳມະຊາດ ແລະດີທີ່ສຸດ ແໜ້ນໜາ. ບາດນີ້ຂ້ອຍຊິພາພີ່ນ້ອງຍ່າງອອກໄປທາງເບື້ອງຫຼັງພຸ້ນອີກໜ້ອຍໜຶ່ງ. ໂດຍທີ່ວ່າເສັ້ນທາງມາຈາກທາດໂພນມາຫານີ້ ມັນກະໃຊ້ເວລາທີ່ໄກເຕີບ ແລ້ວກະເປັນເສັ້ນທາງບໍ່ດີປານໃດ. ດັ່ງນັ້ນກະເຮັດໃຫ້ຄົນມາທ່ຽວ ຫຼື ຈຸດສະຖານທີ່ທ່ອງທ່ຽວນີ້ ມັນກະມາບໍ່ເຖິງ. ດັ່ງນັ້ນກະເຮັດໃຫ້ບໍ່ມີຄົນຫຼາຍປານໃດ. ແລະທາງເຂົ້ານີ້ກໍຈະມີເຮັດເປັນກາບຜ້າໃບ ຕັ້ງໄວ້ຢູ່ທາງດ້ານຂ້າງຂອງປາສາດເຮືອນຫີນ. ອັນນີ້ແມ່ນຢູ່ທາງທິດໃຕ້ ກໍເປັນທາງຫຼັງ ດ້ານຫຼັງ ຈະມີດິນສາມແທ່ງ. ຂ້ອຍຄິດວ່າດິນສາມແທ່ງຫັ້ນເປັນດິນທີ່ວ່າເຮັດເປັນອັນນ່າ ເປັນປ່ອງຢ້ຽມ ເຮັດເປັນປ່ອງຢ້ຽມ. ແລ້ວກໍມີຄົນມາຈູດທູບຈູດຫຍັງແຖວນີ້ກໍໄດ້. ກໍມີຮູບ ຍັງເຫັນຮ່ອງຮອຍຮູບສິລະປະທີ່ຂວັດ ຄືກັນກັບເປັນອັນຫົວເສົາເປັນຫຍັງນະ ຍັງເປັນໄວ້ຢູ່ ຍັງເຮັດເປັນຮ່ອງຮອຍໄວ້ຢູ່. ເປັນສິລະປະທີ່ງາມ. ເວົ້າແລ້ວກໍຢູ່ລາວເຮົາກໍຍັງມີຫຼາຍຮ່ອງຮອຍທີ່ຫຼົງເຫຼືອໄວ້ຢູ່ ທີ່ວ່າໃຫ້ຄົນລຸ້ນລູກລຸ້ນຫຼານໄດ້ເບິ່ງ ມີຫຼາຍອີ່ຫຼີກ່ຽວກັບຕົວນີ້ ບໍ່ວ່າຈະເປັນວັດພູ ບໍ່ວ່າຈະເປັນປາສາດເຮືອນຫີນ ທາດໂພນ ທາດອີ່ຫັງນີ້ ມີຫຼາຍກ່ຽວກັບຕົວນີ້. ອະນາຄົດນີ້ເວົ້າບໍ່ໄດ້ ຖ້າວ່າເສັ້ນທາງມັນມາຮອດ ເສັ້ນທາງທີ່ວ່າມັນສະດວກສະບາຍ ເປັນເສັ້ນທາງທີ່ດີ ອາດຈະເຮັດໃຫ້ສະຖານທີ່ດັ່ງກ່າວນີ້ເປັນສະຖານທີ່ທີ່ວ່າທ່ອງທ່ຽວ ແລະ ກໍເຮັດດຶງດູດຄົນທີ່ມາທ່ອງທ່ຽວນີ້ຫຼາຍກໍເປັນໄດ້. ອັນນີ້ແມ່ນພາບມຸມໄກຈາກປາສາດເຮືອນຫີນ. ຢູ່ບໍລິເວນອ້ອມແອ້ມຂອງເຮືອນຫີນນີ້ມີຕົ້ນໄມ້ ທີ່ວ່າຕົ້ນໄມ້ແຕ່ລະຕົ້ນເປັນຕົ້ນໄມ້ທີ່ໃຫຍ່ ໃຫຍ່ທີ່ສຸດຢູ່ທາງອ້ອມແອ້ມແບບນີ້ ແລະກະຢູ່ທາງພື້ນຂອງມັນນີ້ເປັນອາກາດທີ່ວ່າເຢັນ ແລະຢູ່ໃນຊ່ວງນີ້ເປັນຊ່ວງທີ່ເປັນຊ່ວງລະດູແລ້ງແດ່. ດັ່ງນັ້ນມັນກໍຈະມີອັນໃບໄມ້ທີ່ວ່າຫຼົ່ນລົງມາ. ຖ້າເປັນຊ່ວງລະດູຝົນນີ້ ຂ້ອຍຄິດວ່າຢູ່ໃນເຂດນີ້ອາດຈະແມ່ນ ທາງເທິງນີ້ອາດຈະເປັນເພື່ອຍ ແລ້ວກໍຕຶບທີ່ສຸດນະ ແລະທາງລຸ່ມນີ້ກໍຈະເຮັດໃຫ້ອາກາດເຢັນຊຸ່ມຊື່ນຕະຫຼອດໄປ. ຕົ້ນໄມ້ອັນນີ້ເພິ່ນອະນຸລັກໄວ້ນະ ບໍ່ໄດ້ຕັດຈັກເທື່ອ. ຂ້ອຍກຳລັງເລາະຫາເບິ່ງວ່າມັນມີກ້ອນຫີນກ້ອນໜຶ່ງທີ່ວ່າແກວ່ງໃສ່ການະ ກໍບໍ່ຮູ້ວ່າມັນຢູ່ໃສ ບໍ່ເຫັນ. ແລະພື້ນທີ່ຂອງປາສາດເຮືອນຫີນເປັນພື້ນທີ່ທີ່ວ່າກວ້າງ ໂອ້ ມາແຕ່ທາງພຸ້ນ ອ້ອມກວ້າງເຕີບ. ຄິດວ່າຢູ່ໃນຊ່ວງເທດສະການບຸນປະຈຳປີຂອງປາສາດເຮືອນຫີນນີ້ ອາດຈະຄົນຫຼາຍ ແລະເປັນສະຖານທີ່ທີ່ວ່າຄຶກຄື້ນທີ່ສຸດ ເພາະວ່າທຸກງານປະຈຳປີຫັ້ນນະ ມັນເຮັດໃຫ້ຄົນແຕ່ລະຄົນ ແຕ່ລະບ້ານ ແຕ່ລະເມືອງນະ ກໍຈະມີການນັດຄົບກັນຢູ່ໃນຊ່ວງເທດສະການຕ່າງໆນີ້. ອັນນີ້ແມ່ນຄົນລາວເຮົາສ່ວນຫຼາຍຈະເປັນແບບນັ້ນ. ແລະຢູ່ທາງຂ້າງໆ ຢູ່ທາງຂ້າງຂອງປາສາດນີ້ກໍຈະມີຫີນ ມັນກິ້ງລົງມາແຕ່ເທິງຫັ້ນ ເປັນ ມັນອ້ອມໝົດເລີຍ ອ້ອມໝົດເລີຍຢູ່ບ່ອນຫັ້ນ. ສະແດງວ່າ ຖ້າວ່າມັນບໍ່ແມ່ນເຮືອນຫີນເຈື່ອນ ແລະຫີນຕົວນີ້ແມ່ນເຮັດບໍ່ແລ້ວ ຫຼືວ່າຫີນຕົວນັ້ນມັນ ເຮືອນຫີນນັ້ນມັນເຈື່ອນ ມັນຟົ້ງ ແລ້ວມັນມາຢູ່ທາງຂ້າງໆແບບນີ້. ແຕ່ສັງເກດເບິ່ງຢູ່ລອບໆແບບນີ້ກໍບໍ່ໄດ້ມີຫີນ ມີແຕ່ອ້ອມໆໆໆໄປແບບນີ້. ເປັນແບບນີ້. ຫີນອັນນີ້ຄິດວ່າຫີນຍັງບໍ່ທັນໄດ້ແກະສະຫຼັກ ຫີນຕັດເປັນທ່ອນເປັນທ່ອນແລ້ວ. ຊິພາພີ່ນ້ອງເບິ່ງໝົດແຕ່ສ່ຳນີ້ ແລະໃຊ້ເວລາຢູ່ປະມານເກືອບ 40 ນາທີໃນການເລາະເບິ່ງເນາະ. ການເລົ່າ ການທີ່ວ່າຂ້ອຍເວົ້າຫັ້ນ ມັນເປັນຄຳເວົ້າປາກຕໍ່ປາກກ່ຽວກັບປະຫວັດຄວາມເປັນມາຂອງປາສາດເຮືອນຫີນ, ແຕ່ເຮົາກໍຍັງບໍ່ທັນໄດ້ຮູ້ແນ່ໃຈວ່າຂໍ້ມູນຕ່າງໆນັ້ນເປັນຂໍ້ມູນທີ່ມີຄວາມຈິງ ຫຼືວ່າຊັດເຈນ ເຮົາກໍຍັງບໍ່ຮູ້ຈັກ ເພາະວ່າໄດ້ເລົ່າຕໍ່ປາກກັນມາຕາມຜູ້ເຖົ້າຜູ້ແກ່ບອກ. ກໍຍັງບໍ່ທັນໄດ້ມີຕຳລາໃດທີ່ຢ່າງຊັດເຈນວ່າປາສາດເຮືອນຫີນນີ້ສ້າງຂຶ້ນໃນສະໄໝໃດ ເຮັດຈັ່ງໃດຈັ່ງໃດ ຍັງບໍ່ທັນໄດ້ເປັນຕຳລັບຕຳລາເທື່ອ ເພາະວ່າມັນກໍດົນແທ້ເນາະ. ໂອເຄ ຊິຂໍຈົບຄລິບໄວ້ສ່ຳນີ້ສາກ່ອນ ແລ້ວໂອກາດໜ້າພໍ້ກັນໃໝ່.